ບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວັນບ້ານນາພີ່ນ້ອງ ຫາຢູ່ຫາກິນ. ກະມື້ນີ້ບ່າວວັນກະໄດ້ເດີນທາງມາປ່າພີ່ນ້ອງ ເດີນທາງມາປ່າ ສອງສ່ຽວສອງສະຫາຍມື້ນີ້ ໄດ້ເຫັນບໍ່? ໂອ້ ສົ່ງເທິງເລີຍວ່າ ສົ່ງຕາ. ຕອນນີ້ກະກຳລັງຫຸງເຂົ້າພີ່ນ້ອງເອີຍ ຈຶ່ງໄດ້ເດີນທາງມາປ່າສອງຄົນ ມາຫາປາຊ່ອນ ມາຫາຢູ່ຫາກິນນີ້ແຫຼະພີ່ນ້ອງ ບໍ່ຮູ້ວ່າຊິໝານຫຼືບໍ່ ມາສອງຄົນ. ກະມື້ນີ້ກະເປັນມື້ທຳອິດພີ່ນ້ອງເອີຍ. ດຽວເຮົາຫຸງເຂົ້າແລ້ວກະຊິໄດ້ກິນເຂົ້າແລ້ວ ຈະຊິອອກໄປສຽບເບັດພີ່ນ້ອງ. ຖ້າກິນເຂົ້າກ່ອນພີ່ນ້ອງເອີຍ. ກະຕອນນີ້ກຳລັງຫຸງເຂົ້າພີ່ນ້ອງ ຫຸງເຂົ້າໜຽວ. ບໍ່ໄດ້ຖືຫວດຖືໝໍ້ໜຶ້ງມາພີ່ນ້ອງ ກະເລີຍຫຸງເອົາພີ່ນ້ອງເອີຍ. ໃຫ້ມັນເປັນໄດ້ສ້າງໄດ໋ ໃຫ້ມັນໄດ້ກິນໃນມື້ແລງນີ້. ໄໝ້ຈັກໜ່ອຍ ໄໝ້ຈັກໜ່ອຍ ໄຟແຮງໂພດບໍ່? ເດ້ພີ່ນ້ອງເອີຍ ແຄມເຮົາ. ດຽວກະຊິໄປໃສ່ເບັດປາຄໍ່. ໂອ້ຍ ມາຫາຢູ່ຫາກິນພີ່ນ້ອງເອີຍ ບໍ່ມາກະບໍ່ໄດ້ຢູ່ໄດ້ກິນ. ຫານຳບ້ານມັນຍາກ ຕ້ອງມາເດີນມາປ່າ ເດີນທາງມາປ່າພີ່ນ້ອງເອີຍ. ມາຢູ່ເຂື່ອນ ຫາປາເຂື່ອນພີ່ນ້ອງ. ຈັ່ງໃດກະຝາກຕິດຕາມເປັນກຳລັງໃຈໃຫ້ເດີພີ່ນ້ອງເດີ. ໂອ້ ຍຸງຫຼາຍເນາະ ຍຸງຫຼາຍເນາະພີ່ນ້ອງເນາະ. ມື້ແລງຈັ່ງເບິ່ງ ນອນເຕັນເລີຍພີ່ນ້ອງ ມື້ແລງ. ບັນຍາກາດຢູ່ປ່າຢູ່ດົງພີ່ນ້ອງເອີຍ. ອາກາດກະເຢັນດີ. ໂອ້ ຍຸງກະຫຼາຍ. ນີ້ທີ່ພັກເຮົາກະໄດ້ກາງທີ່ເປັນທີ່ຮຽບຮ້ອຍແລ້ວ ກາງ ດຽວມື້ແລງເຮົາກະຊິມາກາງໂຕນີ້ ກາງເຕັນເນາະ. ເອົ້າ ຕຳກິ່ງລົງລຸ່ມເລີຍ. ດຽວເຮົາຊິເຮັດກິນເຂົ້າພີ່ນ້ອງເອີຍ ປາກະປ໋ອງ. ແລ້ວມັນ ມັນບໍ່ໄດ້ບໍ່? ປາກະປ໋ອງພີ່ນ້ອງເອີຍ. ນີ້ປາກະປ໋ອງໃສ່ແລ້ວກະບ່ວງ. ນີ້ຢູ່ຖ້ວຍ ຖ້ວຍແຈ່ວນະ. ມື້ນີ້ໄດ້ປາກະປ໋ອງກິນແລງ. ກຳລັງໃສ່ມອງໄວ້ນີ້ ກຳລັງໃສ່ມອງໄວ້ກັບອັນນ່າເບັດ ກຳລັງຊິໄປສຽບເບັດ ມອງໃສ່ປາໄວ້ພີ່ນ້ອງເອີຍ. ປາໃຊ່ເນາະ. ບັນຍາກາດ ຢູ່ຕິດພັນກັບທຳມະຊາດ ຢູ່ປ່າຢູ່ດົງພີ່ນ້ອງເອີຍ. ໂອ້ ມີດສະໝະຄົດ ຄົນງັດມັນເດ້. ມັນງັດຫາງຈັກກະໂນ. ໂອ້ ແມ່ນ ກໍຍ້ອນກັບພັນໄປຊິກິກໆ ແລ້ວມັນຄົດ. ເຂົ້າປ່າສອງຄົນມື້ນີ້. ຈະໄດ້ກະຕິດຕາມໃຫ້ກຳລັງໃຈເດີພີ່ນ້ອງ. ໂອ້ຍ ຄົນໄທ ຄົນໄທ. ໂອ້ ສຽງນົກກົດ ສະແດງວ່າຍັງອຸດົມສົມບູນດີຢູ່ເດ້. ວາງເລີຍ ມອດໆ ກະໄດ້. ຫຼານໄດ້ມາຫາທຸກຫາຍາກ ຫາກິນຫາຢາກ ໄດ້ກະໃຫ້ໂຊກໃຫ້ໝານ. ກໍໃສ່ຖົງນີ້ເນາະ. ເອົາໃສ່ ນີ້ລ້າງມື ລ້າງມືກ່ອນ. ກັດເອົາໄດ້ແຖວ. ແຊ່ຕິບເຂົ້າຢູ່ນີ້. ເອົາກິນໃສ່ປະ. ບໍ່ເຄັມ. ບໍ່ເຄັມເດີ. ມີໝົດບໍ່? ຄວາມໃຈເຮືອນເນາະ. ນີ້ ຈະອອກມາບໍ່? ຮະ? ກິນນັ້ນເນາະ. ປາກະປ໋ອງພີ່ນ້ອງເອີຍ ກັບແຈ່ວປາແດກ. ໂອ້ ໄຂ່ປາເນາະ ໄຂ່ປາຫຼາຍເດ້ແທ້ນີ້. ເສຍວຽກເດ້ ວ່າຊິຫຼາຍເທື່ອ ວ່າຈະມາຫາຕໍ່ໄກ່.